ະບາຍດີທຸກຄົນ, ມື້ນີ້ເນາະ ພິງກີ້ກໍຈະພາທຸກຄົນໄປເບິ່ງໝາກມ່ວງຂອງແມ່ເຖົ້າ. ພິງກີ້ຢາກກິນສົ້ມມື້ນີ້ ກໍເລີຍໄປເອົາໝາກມ່ວງມາກິນສົ້ມເນາະທຸກຄົນ. ໄປ ໄປເອົາກັນເລີຍ, ຕ້ອງລີລໍ ເພາະວ່າຢາກກິນແຮງ. ທຸກຄົນ ແຕ່ມື້ນີ້ຄືແດດແຮງໂຄດໆ ນີ້ ຮ້ອນເນາະ. ນີ້ຄືແດດປະເທດລາວນະຄະ ແດດໂຄດແຮງເລີຍ. ນີ້ເປັນເວລາ 3 ໂມງປາຍແລ້ວທຸກຄົນ ແດດກໍຍັງແຮງປານນີ້ ແຕ່ວ່າເຊົາໄວເລີຍ. ທຸກຄົນ ໃຫ້ເບິ່ງບັນຍາກາດກ່ອນ ຝົນຕົກທຸກມື້ເນາະ ນ້ຳກະຂຶ້ນຫຼາຍແລ້ວ. ດຽວມັນກະຖ້ວມ ເບິ່ງກະ ດຽວມັນກະຖ້ວມມາສອງຟາກນີ້ກະ ສອງຝັ່ງນີ້ມັນກະຖ້ວມອັນນີ້ເລີຍ. ນາກະໃກ້ຊິດຳແລ້ວເນາະທຸກຄົນ ກ້າໃຫຍ່ກະດຳແລ້ວ. ໝາກໄຟກະເບິດເລີຍ ບໍ່ເຫຼືອຈັກໝາກ. ໄກ່ຂັນຫຍັງເນາະ. ເຮີ້ຍ ໄກ່ເຂົ້າຕົວ. ທັກທາຍແມ່ເຖົ້າເນາະ. ໂອ້ ແມ່ເຖົ້າຄືຊິໜຶ້ງເຂົ້າຕິບໍ? ເອີ ໜຶ້ງເຂົ້າເນາະ. ນີ້ທຸກຄົນ ຕົ້ນໝາກມ່ວງມີແຕ່ຕົ້ນດຽວນີ້ເນາະ ໄດ້ກິນທຸກປີ ຫຼືວ່າບໍ່ໄດ້ກິນທຸກປີກໍບໍ່ຮູ້ແຫຼະ. ອອກບາງປີເນາະ ໝາກມ່ວງນີ້. ໃສວ່າໝາກມ່ວງ ເຂົາເຫັນໝາກມ່ວງຈັກໝາກ. ເອີ ເດ້ ເຫັນແລ້ວ ເຫັນແລ້ວ. ແມ່ນບໍ່? ເດ້ ໂຕນີ້ ໂຕນັ້ນ. ໂອ້ ສູງແທ້ ເອົາໄດ້ບັດນີ້. ສູງນະ ມັນຢູ່ສູງ ມັນຢູ່ ໝາກເຍີຢູ່ສູງນະ ເອົາບໍ່ເຖິງ. ເອົາເລີຍ ເອົາເລີຍ ຕິດສິ ເຮົາຊິເອົາໝາກດິບພຸ້ນ ເຮົາຊິເອົາໝາກດິບໄປກິນສົ້ມ. ສຸກບໍ່? ດິບ ດິບ ດິບສຸກບໍ່ນີ້ ນີ້ ອາຍາ ອຸ້ຍ ນີ້ ເຫັນບໍ່ທຸກຄົນ ໜ່ວຍໃຫຍ່ມາກ ກໍບໍ່ໃຫຍ່ປານໃດ ໃຫຍ່ສຸດລະ. ທຸກຄົນ ໄກ່ອີແອນມັນຊອກກິນເຂົ້າອີກແລ້ວ ມັນນຳອີກແລ້ວ. ຕອນສວຍມັນກໍເຂົ້າມາໃນເຮືອນເລີຍ. ອູ້ ມັນບໍ່ຢ້ານຄົນນະ ໄກ່ໂຕນີ້. ໄປ ດຽວໃຫ້ກິນດອກເຂົ້າຫັ້ນ. ດຽວຈະເອົາຄລິບໃຫ້ເບິ່ງນະທຸກຄົນ ຕອນເກືອເຂົ້າມັນນະ ຕະຫຼົກ ຕະຫຼົກ. ຕາເວັນຍັງຢູ່ເທິງເລີຍ. ນີ້ເສັດແລ້ວທຸກຄົນ ມາກິນສົ້ມກັນ. ມັກບໍ່? ກິນໄດ້ຢູ່ ສະຫຼຸບໄປທຳງານ. ແລ້ວໂຄດຫຼາຍ ອັນນີ້ສີ່ໜ່ວຍ ແຕ່ວ່າຢ້ານກິນບໍ່ເບິດດອກ. ຖ້າເຈົ້າແຊບກໍຄືກິນເບິດ ບໍ່ເຫຼືອເລີຍ. ຢ້ານເຈົ້າບໍ່ແຊບອັນນີ້. ຕອນນັ້ນເຮັດແຈ່ວແຊບໆ ກິນຈົນບໍ່ເຫຼືອຫຍັງ. ນີ້ທຸກຄົນ ເບິ່ງນ້ຳແຈ່ວ. ໂອ້ ມານະຄະ ບວງອອກກັນ. ກຽມມາ ກຽມນ້ຳໄວ້ເລີຍ. ຢ້ານບໍ່ແຊບ. ດ້ນະ ແຕ່ວ່າແຈ່ວຫວານໂພດ. ໝາກມ່ວງກະຫວານເດ້ທຸກຄົນ ແບບເຫິມໆໜຶ່ງກະ ມັນກະຫວານແລ້ວ. ໄກ່ເບິ່ງໜ້າ. ກອງທັບແມງວັນມາແລ້ວ. ໂອ້ ເຮີ ຢາກກິນເຫາະ? ບອກຢາກກິນເຫາະ? ຢາກກິນຫວາ? ໂຕໄກ່ເບິ່ງໜ້າ ມັນຢາກກິນກະບໍ່ຮູ້ເດ້. ເອົາ ບັດນີ້ ຟັດຂີ້ມົນຢູ່ນີ້ເດ້. ຕາອີເອັນມາແລ້ວ ດຽວໃຫ້ກິນຂ້າວແປັບໜຶ່ງ. ເຍິ້ມໆ ນະຄະ ນີ້ ພອດຫຼາຍໆ ໂລດອີກ. ບໍ່ຕ້ອນໝາກເຜັດເດີ. ທຸກຄົນ ອັນມາລອງໝາກສຸກ ໝາກສຸກອັນນີ້ມັນສຸກໜ້ອຍໜຶ່ງ ມັນຫວານຂະໜາດເລີຍ ກິນແບບ ກິນບໍ່ຈ້ຳແຈ່ວກະຄືແຊບ ກິນກັບເຂົ້າກະແຊບ ແບບໝາກມ່ວງເຂົ້າໜຽວ ຈ້ຳແຈ່ວນີ້ແຮງຫວານໂລດແຫຼະ. ຂຶ້ນສະຫວັນເລີຍ ເລີດ. ທຸກຄົນ ພິງກີ້ ມື້ອື່ນພິງກີ້ກະເສັງແລ້ວເນາະ ກະຈະເສັງແລ້ວ ກະຈະເສັງແລ້ວ ມື້ອື່ນນີ້ເອງ. ທຳໃຈບໍ່ໄດ້ອະ ຍັງບໍ່ພ້ອມເລີຍ ໂຄດໄວ. ຄືພິງກີ້ຈະບອກວ່າ ປາແດກນີ້ເນາະ ປາແດກທີ່ຊື້ມາຈາກບ້ານປາໄລ ປາແດກບ້ານນີ້ນະແຊບ ແຕ່ຊື້ມາກິນ ອັນນີ້ພິງກີ້ເວົ້າຕາມຕົງເລີຍວ່າມັນບໍ່ເຄັມເລີຍທຸກຄົນ ປາແດກນີ້ມັນເປັນແບບນົວໆ. ອັນນີ້ພິງກີ້ແບບບໍ່ໄດ້ໂມ້ເນາະ ກະຄືເວົ້າຄວາມຈິງ ກະຄືມັນນົວ. ເນີ້ຍ ໃສ່ປາແດກບັກຫຼາຍໆ ແປ້ງນົວກະຫຼາຍເຕີບຢູ່. ມັນນົວໆ ມັນບໍ່ມີແບບລົດຊາດເຄັມ. ອັນນີ້ແບບເລີດ. ພໍກ່ອນນະທຸກຄົນ ດຽວເຈັບທ້ອງ ເພາະວ່າເຈັບທ້ອງທີ່ໄປໂຮງຮຽນບໍ່ໄດ້ມື້ອື່ນ ຈະຊິໄປເສັງນຳເຂົາບໍ່ໄດ້ ບໍ່ໄດ້ຂຶ້ນຫ້ອງເລີຍ ແລ້ວຊາດບາດນັ້ນ. ໂອ້ຍ ຍຸງກັດຫຼັງ ກັດກົ້ນເນາະ. ພິງກີ້ມັກໝາກມ່ວງແບບເຫິມໆ ໃກ້ຊິສຸກຫຼາຍກວ່າ ມັນຫວານແບບພໍດີ ພໍດີ ແຊບ. ທຸກຄົນ ຈະມາປອກໝາກພ້າວ ນີ້ ໝາກພ້າວແບບອ້າຍຂຶ້ນມາມື້ຊືນນີ້ບໍ ບໍ່ແນ່ໃຈເນາະ. ປອກແນວໃດ? ປອກຈັ່ງໃດອະ? ຊ່ອຍແດ່. ຊ່ອຍແມ່ໜ່ອຍ ຂຶ້ນມາຊ່ວຍແມ່ໜ່ອຍ ຂຶ້ນມາ ຂຶ້ນມາແມ່. ທຸກຄົນມັນເບິ່ງແບບສົງໄສໄກ່ອີແອນນະ ຊີ້ຕິບອກ. ເທີວ່າເຂົາຫຼໍ່ບໍ່? ໂອ້ ມາຍກອດ ນ້ຳກະເດັນ. ໂອ້ຍ ອອກເຍອະມາກ. ໂອ້ ອອກຫຼາຍແຮງ. ນີ້ ໄມ່ໄດ້ແດກກູຫຼອກ ຍຸງກັດ. ໂອ້ຍ ມັນຫຼາຍອີ່ຫຼີ ຢູ່ນອກບໍ່ໄດ້ເລີຍ. ໂອ້ຍ ທຸກຄົນ ໃນທີ່ສຸດກໍ ໂອ້ຍ ທຸກຄົນ ໃນທີ່ສຸດກໍ ໂອ້ຍ ທຸກຄົນ ໃນທີ່ສຸດກະປອກໄດ້ເນາະ ກໍຊິປອກໄດ້. ປານເທວະດາແບບກຳລັງຊິກຳຈັດໂລກ. ໂອ້ຍ ແມງວັນກະພໍແມງວັນເນາະ. ນີ້ ໝາກພ້າວແບບທຳມະຊາດເລີຍ ປູກເອງ ກິນເອງ. ບໍ່ແມ່ນພິງກີ້ປູກ ແມ່ເຖົ້າປູກ. ນີ້ ເນື້ອໝາກພ້າວແບບ ສຳໆ ເດ້ງໆ ດຶງໆ ນີ້. ອຸ້ຍ ເກືອບຕົກ ເກືອບບໍ່ໄດ້ກິນ. ທຸກຄົນ ເນື້ອສ່ຳນີ້ແຫຼະ ພໍດີແຊບ ແລ້ວກະພໍດີແບບ ເອົາໄປເຮັດຫຍັງວະ ວຸ້ນ ວຸ້ນມະພ້າວຄືໄດ໋ ແບບມັນຫວານ ມັນກະຫວານເນາະ ກະຫວານນັ້ນແຫຼະ. ໂຄດນຸ້ມ ນຸ້ມລະລາຍໃນປາກເລີຍ. ເຫຼືອອີກບິ່ງໜຶ່ງ ພິງກີ້ກໍຈະໄປໃຫ້ແມ່ເຖົ້າກິນເນາະ. ພິງກີ້ອີ່ມແລ້ວ ກິນໂຄດຫຼາຍມື້ ຈາກຫິວເຂົ້າຕອນສວຍ ຕອນແລງບໍ່ໄດ້ກິນ ກິນອັນນີ້ຄືອີ່ມ ບໍ່ຕ້ອງກິນເຂົ້າແລງແລ້ວຕອນນີ້. ໂອເຄເນາະທຸກຄົນ ພິງກີ້ກໍຈະຂໍຈົບຄລິບໄວ້ພຽງເທົ່ານີ້ກ່ອນເດີທຸກຄົນ ແລ້ວກະດຽວພິງກີ້ເສັງແລ້ວ 3 ມື້ ແລ້ວພິງກີ້ກໍຈະມາລົງຄລິບຕາມປົກກະຕິໃຫ້ທຸກຄົນເບິ່ງເລີຍເນາະ. ພິງກີ້ກໍຈະຂໍຈົບຄລິບໄວ້ພຽງເທົ່ານີ້ກ່ອນເດີທຸກຄົນ ເຈີກັນໃໝ່ຄລິບວິດີໂອໜ້າເດີ. ເຮີ້ຍ ຊິຫັນເຮັດຫຍັງວະ? ດຽວໜີປະພິງກີ້ເດີ ຖ້າພິງກີ້ກ່ອນເນາະ ພິງກີ້ແບບຈຳເປັນແທ້ໆເນາະ ຢ້ານເສັງບໍ່ຜ່ານຫັ້ນນະ. ທຸກຄົນ ຂອບໃຈທຸກຄົນຫຼາຍໆທີ່ເບິ່ງຄລິບນີ້ຈົນຈົບ ແບບໄຮ້ສາລະແຮງ. ບາຍບາຍ.